ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ມາຫານ້ອງຕຸນ ໄປບ້ານໃໝ່ຂອງນ້ອງຕຸນ. ສະບາຍດີນ້ອງຕຸນ. ເຈົ້າກິນເຂົ້າລະ? ເຈົ້າກິນເຂົ້າແລ້ວ? ຍັງບໍ່ກິນ. ໄດ້ຫຍັງກິນເຂົ້າເຊົ້າ? ບໍ່ມີຫຍັງກິນບໍ? ສະບາຍດີພໍ່ເຖົ້າ. ໄປທາງໃດນະ? ຮະ? ຕັ້ງຫຼັກໄຟຟ້າກ່ອນ. ໂດຍ ໂດຍ ໂດຍ. ພໍ່ເຖົ້າຄູນ. ເຖົ້າຄູນເພິ່ນຍ່າງມາແຕ່ໃສບຸນ. ສະບາຍດີພໍ່ເຖົ້າ. ສະບາຍດີ. ມາແຕ່ທາງໃດ? ມາແຕ່ຕັດໄມ້ດຳສວນ. ໂອ້ ເຮັດດຳສວນ. ໂດຍ. ອໍ ຄືບໍ່ເອົາທາງຂ້າງຫະ? ທາງຂ້າງຕູ້ມາເອົາໂລດ. ມັນຂີ້ຮ້າຍ. ຂີ້ຮ້າຍ. ມັນງາມ. ອໍ ຈະກິນເຂົ້າເຊົ້າກັບຫຍັງ? ຕົ້ມກົບເດ້. ຕົ້ມກົບ. ເອີ. ໂດຍ ໂດຍ. ເອົ້າ ຄິດວ່າຝົນຊິຕົກກາຍ ວ່າຊິໄດ້ໂຕ່ງ ວ່າຊິໄດ້ໂຕ່ງປາອີກແລ້ວ ຄັນຝົນແຮງນີ້. ລຸອີ່ຫຼີ ທ່ານຄືນນີ້ ໂອ້ ລຸ. ຈັກໜ່ອຍເຮົາມາໄປຂຶ້ນປູນນັ້ນຊ່ອຍຊ່າງເພິ່ນກ່ອນ. ເອີ. ໂຄມສາກອີກເດີ ຈັກໜ່ອຍ. ສາກຫັ້ນແຫຼະ ຍັງມາສາກດອກ. ໂດຍ ໂດຍ. ເຮົາໄປກ່ອນບັດນີ້ ໄປເຮືອນແມ່ເຖົ້າພຸ້ນແຫຼະ. ເອີ ໄປພຸ້ນເນາະ. ແມ່ນ ຊວນນ້ອງຕຸນໄປພຸ້ນ. ມາກັບນ້ອງຕຸນ ຮອດເຮືອນແມ່ເຖົ້າແລ້ວ. ສະບາຍດີແມ່ເຖົ້າ. ໂອ້ຍ ແຂງແທ້ ສະບາຍດີ. ເຈົ້າປູກຫຍັງ? ເອີຍ ວ່າຊິປູກຜັກໄດ໋. ປູກຜັກ ຕ້ອງໄດ້ສີດນ້ຳຊະກ່ອນບໍ່ແມ່ເຖົ້າ? ແຂງແຮງເດ້ ມາສີດນ້ຳກ່ອນ. ຊິປູກ ປູກ ຢ້ານອັນນີ້ນີ້ ປູກທີ່ຢ້ານນ້ຳຖ້ວມ. ໄດ້ເບ້ຍຜັກບົວວະ? ຜັກບົວເດ້ ເອົາມາປູກ. ອໍ ຜັກບົວແດງ. ນ້ຳໃສ່ກ່ອນ. ສະບາຍດີອາປ່ຽນ. ສະບາຍດີ ສະບາຍດີນ້ອງພວງ. ພໍ່ຄົວເໝືອນເດີມ. ສະບາຍດີບ່າວວັນ. ສະບາຍດີ. ຕົ້ມປາຄໍ່ ປາ ຕົ້ມຍຳບໍ່ນີ້? ແກງເຫັດໃສ່ປາຄໍ່. ເປັນຕາແຊບແທ້ບ່າວວັນເຫັນ. ເອົາມະຂາມລົງມື້ວານນີ້ ກໍເລີຍເອົາມາໃຫ້ກິນສົ້ມ. ປ້ຳເລີຍບໍ່? ປ້ຳເລີຍ ງາໜຶ່ງ. ຢ້ານງູຂຽວຂຶ້ນນະ. ງູຂຽວມັກຂຶ້ນເດ້. ໃຫ້ເຂົາ ເຂົາກໍປູກໄປ. ໜຽນໝາກມີ້. ກ້ອຍຫອຍໃສ່ໝາກລິ້ນໄມ້ ໃສ່ມົດສົ້ມນຳບໍ່ ບ່າວວັນ? ມັນໄມ່ມີ ບໍ່ມີມົດສົ້ມ. ກຳລັງພົ້ນເຫັດປວກສາມດອກ. ຂຸດຂຶ້ນ ເຫັນບໍ່? ຕົວຈູມກໍມີເນາະຕຸ່ນ. ຂຸດເອົາ ເຄຍ ບໍ່ວາງລົງດິນເດີ ຂຸດລະ ຈິ້ມລະຈັບເອົາໂລດ. ຊັກລົງ ດຶງ. ຫາເບິ່ງຈັກວ່າໄດ້ບໍ່ນະ. ບໍ່ວາງລົງພື້ນ ມັນຊິບໍ່ອອກ. ນີ້ຕົວນີ້ ລອງເຄຍໆເບິ່ງນຳມື້ນີ້. ໄດ້ເຫັດສາມດອກ. ອີ່ມແລ້ວແມ່ເຖົ້າ. ເຜັດເນາະ. ດອກດິນແຖວນີ້ຫຼາຍບໍ່ ແຖວເຮືອນເຈົ້າ? ດອກດິນແຫຼະ. ເຮົາບໍ່ຮູ້ລະ. ບໍ່ຮູ້ດອກດິນ. ເອົາ ເຮົາໝາໃສ່ເຂົ້າມັນເປັນສີມ່ວງເດ້. ຊອຍເຮືອນເຈົ້າບໍ່ຈັກ ອາດຈະເອົາມາໝາໃສ່ເຂົ້າ. ຢ່ານັ່ງກັບ ເຮັດຄ້າງໄວ້ຂຶ້ນເລີຍເດ້ແມ່ເຖົ້າ ຄ້າງຢ່ານາງ. ແລ້ວກໍຊິປູກແຕ່ແຄມ ໂດຍ ກໍຢ້ານງູມາ. ຕົ້ນຍົມ ຕົ້ນຍໍ ຕົ້ນຄູນ ແລະ ປູກໃສ່ໜ້າບ້ານ. ຕົ້ນມ່ວງສາມລະດູ. ສອງແນວລະຕົ້ນ. ແຂງແຮງເຖົ້າ ຄັນບໍ່ເອົາຈົກຂຸດນີ້ບໍ່ໄດ້. ສີດໃສ່ນີ້. ລົດເຈົ້າອັນລ້າງຂີ້ຕົມໝໍ້ແຫຼະ ເອົານ້ຳສະອາດລ້າງນຳເດີ ໂຕຢູ່ໃນຖັງທີ່ວ່າປ້າເພິ່ນຊື້ນ້ຳໃຫ້ໃສ່ນະ ລ້າງເຊັດອອກ ເພາະເຮົາລ້າງຂີ້ຕົມອອກ ເອົານ້ຳໜອງ ແລ້ວກໍເອົາລ້າງນີ້ໃສ່. ນ້ຳສະອາດລ້າງ ຈຶ່ງກຸ້ມດົນ. ຍັງບໍ່ທັນຢາກເຂົ້າບໍ່ນ້ອງຕຸນ? ຢາກເຂົ້າກໍໄປກິນແກງປາ ບ່າວວັນເພິ່ນແກງປາໄວ້. ຢາກລະໄປກິນເດີ ຈັກໜ້ອຍເຈັບກະເພາະໄດ້ ເມື່ອຍໄດ້ ບໍ່ກິນເຂົ້າ. ບ່າວຈະໝ່ຳຫາເຫັດກັບນ້ອງຕຸນໄດ້ສາມດອກ ເຫັດຈູມ ເຫັດປວກຈູມ. ເພິ່ນລ້າງລົດ ພານ້ອງຕຸນລ້າງລົດມື້ວານນີ້. ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ແມ່ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ມາຮອດນີ້ ບ່າວຈະໝ່ຳກໍຂໍຝາກຊ່ອງບ່າວຈະໝ່ຳແດ່ເດີ. ຝາກກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ. ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ, ສະບາຍດີ.